ກອງສິລະປາກອນ, ກົມໂຄສະນາອົບຮົມ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຮ່ວມກັບໂຮງຮຽນ ມສ ໂນນສະຫວ່າງ ເພື່ອເປັນການຝຶກຊ້ອມຟ້ອນເຊີງບຸນຊ່ວງເຮືອທີ່ເດີ່ນກິລາປ້ອງກັນຄວາມສະຫງົບ ເພື່ອເປັນການກຽມຄວາມພ້ອມໃນການສະແດງຮັບໃຊ້ພິທີເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງເປັນເຈົ້າພາບ. ວັນທີ 16 ຕຸລານີ້ ເປັນມື້ທີສອງທີ່ກອງສິລະປາກອນ ກົມໂຄສະນາອົບຮົມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຮ່ວມກັບໂຮງຮຽນ ມສ ໂນນສະຫວ່າງ ຝຶກຊ້ອມຟ້ອນເຊີງບຸນຊ່ວງເຮືອ ທີ່ເດີ່ນກິລາປ້ອງກັນຄວາມສະຫງົບສະໜາມມ້າ ເພື່ອກຽມຄວາມພ້ອມສະແດງຮັບໃຊ້ພິທີເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ທີ່ຈະຈັດຂຶ້ນໃນເດືອນພະຈິກ 2025 ມີຄະນະຮັບຜິດຊອບ, ຄູຝຶກ ແລະ ນ້ອງນັກຮຽນ ມສ ໂນນສະຫວ່າງເຂົ້າຮ່ວມ. ພັນໂທ ນາງ ຍຸພິນ ຂັນທະມີໄຊ ຫົວໜ້າກອງສິລະປາກອນປ້ອງກັນຄວາມສະຫງົບ ທັງເປັນຄູຝຶກກ້ອນກຳລັງຟ້ອນເຊີງບຸນຊ່ວງເຮືອ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃຫ້ສຳພາດວ່າ ນັກສະແດງທີ່ນຳໃຊ້ເຂົ້າໃນການສະແດງຄັ້ງນີ້ປະກອບມີສອງພາກສ່ວນຄື ກົມໂຄສະນາອົບຮົມ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈຳນວນ 50 ສະຫາຍ, ນ້ອງນັກຮຽນມາຈາກ ມສ ໂນນສະຫວ່າງ ເມືອງໄຊເສດຖາ 350 ນ້ອງ. ສະເພາະຄັ້ງນີ້ເປັນມື້ທີສອງຂອງການຝຶກຊ້ອມ, ບັນດານັກສະແດງ ແລະ ນ້ອງນັກຮຽນກໍເລີ່ມຮູ້ຈັງຫວະໃນການຈັດລະບຽບການຍ່າງ, ການຟ້ອນ ແລະ ເຮັດໄດ້ດີຂຶ້ນຕາມລຳດັບ. ພ້ອມນີ້ຄະນະຮັບຜິດຊອບຄູຝຶກກໍເອົາໃຈໃສ່ໃນການປະຕິບັດຕາມແຜນການທີ່ກຳນົດໄວ້ ເພື່ອເຮັດໃຫ້ນັກສະແດງມີຄວາມພ້ອມໃນການສະແດງບົດຟ້ອນເຊີງບຸນຊ່ວງເຮືອ ໃຫ້ມີຄວາມສວຍສົດງົດງາມໃນແຕ່ລະມື້ ຫຼືວ່າມື້ສະແດງຕົວຈິງ. ພັນໂທ ນາງ ຍຸພິນ ຂັນທະມີໄຊ ກ່າວຕື່ມວ່າ ໃນນາມຄູຝຶກ ກໍໄດ້ມີຄວາມພາກພູມໃຈທີ່ໄດ້ຮັບຜິດຊອບກ້ອນກຳລັງຟ້ອນເຊີງບຸນຊ່ວງເຮືອ ເພື່ອກຽມຮັບໃຊ້ງານລະດັບຊາດໃນຄັ້ງນີ້ ໃຫ້ເປັນຂະບວນການຟົດຟື້ນ, ພ້ອມທັງໄດ້ຮຽກຮ້ອງໃຫ້ນັກສະແດງຈົ່ງພ້ອມກັນຮັກສາສຸຂະພາບ, ປະຕິບັດລະບຽບວິໄນຂອງການຝຶກຊ້ອມຢ່າງເຂັ້ມງວດ ເພື່ອເຮັດໃຫ້ການສະແດງຄັ້ງນີ້ໄດ້ຮັບຜົນສຳເລັດ.